ນີ້ກໍມາອັບເດດສະຖານະການການກິນຢາຂອງລູກນາງຈອຍ ທ້າວເຖິກນ້ອຍ ຄືເກົ່າພີ່ນ້ອງເອີຍ. ແຫ່ນຫຍ້າເລັມຫຍ້າ ຢູ່ຄັນນາຄືເກົ່າ ແຊບໆເນາະພີ່ນ້ອງເນາະ. ແຊບໆ ຈັກບາດນະ. ມື້ນີ້ມາກິນຫຍ້າຢູ່ກອງບັກບົກ ກອງຕົ້ນບັກບົກພີ້ແຫຼະ. ມື້ນີ້ກໍລົມແຮງເດີພີ່ນ້ອງເດີ ລົມແຮງ ລົມແຮງ. ກິນໃຫ້ອີ່ມໃຫ້ພີມີພະຍາ. ມື້ກ່ອນໆກໍຮ້ອງຫາຜູ້ສາວ ໂອ້ ເອົາບໍ່ມາຢູ່. ເອົາ ສ່ຳນີ້ແຫຼະເດີພີ່ນ້ອງເດີ ຂອບຄຸນ ຂອບໃຈພີ່ໆນ້ອງໆ ທຸກຄົນທີ່ເຂົ້າມາກົດຊັບເປັນກຳລັງໃຈ. ບໍ່ມີຫຍັງ ພາມາຊົມທ້າວເຖິກນ້ອຍຄືເກົ່າ. ບາຍບາຍ.